ໝອກລົງ ຢູ່ໂພນຕ້ອງຈອມມະນີ ໝອກລົງແລ້ວ ທ່ານຜູ້ຊົມ. ຄິດວ່າຄົນຈູດໄຟຊະດອກ. ຕິ ໝອກລົງ ອັນນີ້ 7 ໂມງແລ້ວໄດ໋ນີ້ 7 ໂມງເຄິ່ງ. ມື້ເຊົ້ານີ້ແຮ່ງມືດກວ່ານີ້ອີກ ແຕ່ວ່າຖ່າຍບໍ່ທັນ ຄາວຽກ. ເບິ່ງແມ້ ຈົນບໍ່ເຫັນທາງເລີຍ. ໃນກ້ອງອາດຈະຍັງເຫັນແຈ້ງເນາະ ແຕ່ວ່າຕົວຈິງແລ້ວຫັ້ນ ມືດຄຶ້ມ ຄວັນໝອກເນາະ. ໜ້າບ້ານ ຄັນບໍ່ເບິ່ງຄັກໆ ເກືອບຈະບໍ່ເຫັນເນາະ ແຕ່ວ່າໃນກ້ອງອາດຈະເຫັນເນາະ ແຕ່ວ່າຕາເປົ່ານີ້ເບິ່ງ ຈະເປັນເລືອນໆ ລາງໆ ຢູ່ເນາະ ໝອກຫຼາຍຂະໜາດ. ດອກໝາກມ່ວງ ດອກໝາກມ່ວງຕົ້ນຢູ່ໜ້າບ້ານ. ໝອກ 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 ໝອກປົກຄຸມໝົດເລີຍ. ເປັນເລືອນໆ ລາງໆ. ຕົ້ນໝາກມ່ວງກຳລັງອອກດອກ ຕົ້ນໝາກມ່ວງກຳລັງອອກດອກ. ຕົ້ນໝາກຍົມໜ້າບ້ານ ເບິ່ງຄວາມວ່າມີນ້ຳຄ້າງຈັບຕິດຢູ່ເນາະ. ບໍ່ແມ່ນຝົນຕົກເດີ້ນີ້ເດີ້ ແມ່ນນ້ຳຄ້າງມື້ຄືນນີ້ຈາກໝອກ. ຝົນບໍ່ໄດ້ຕົກ ຕັ້ງແຕ່ມື້ວານນີ້ມາແລ້ວ ຝົນບໍ່ໄດ້ຕົກເນາະ. ມື້ວານນີ້ຝົນຕົກຢູ່ ແຕ່ມື້ນີ້ໝອກລົງ. ສັງເກດວ່າພຸ້ນນະ ໝອກລົງໃສ່ຕົ້ນໄມ້. ຕົ້ນໝາກຍົມບ້ານນີ້ຈົນວ່າປຽກເບິດ ປານຝົນຕົກ. ວ້າວ ມັນໝອກລົງໃສ່ຫຼັງຄາບ້ານພຸ້ນນະ ຕຶກທາງຫຼັງຈົນເກືອບຈະບໍ່ເຫັນເນາະ ບໍ່ເຫັນຫຍັງເລີຍທາງຫຼັງ. ຕົ້ນໝາກມ່ວງໜ້າບ້ານ. ຕົ້ນນີ້ກໍຈົນປຽກພຸ້ນເນາະ ປຽກເບິດປານຝົນຕົກ. ມືດຄຶ້ມຫຼາຍ ມືດຄຶ້ມຫຼາຍ. ບ້ານທຸກຄົນເປັນແບບນີ້ບໍ່ນໍ? ຄອມເມັນໃຕ້ຄລິບໄດ້ເລີຍເດີ້. ສະບາຍດີ, ມື້ໜ້າມີຫຍັງແປກໆຢູ່ແຖວບ້ານຈະຖ່າຍມາໃຫ້ເບິ່ງໃໝ່.